ດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິດສາວນ້ອຍລັອກຊານເດີ. ມື້ນີ້ກຸກກີ້ມາພາທຸກຄົນມາຢູ່ທີ່ວັດເນາະທຸກຄົນ, ເນື່ອງຈາກວ່າວັດບ້ານເຮົາໄດ້ສຳເລັດເສັດສິ້ນໄປແລ້ວເປັນທີ່ຮຽບຮ້ອຍແມ່ນບໍ່? ຖືວ່າສຳເລັດແລ້ວແຫຼະເນາະ. ສຳເລັດໃນບາງຢ່າງ. ມື້ນີ້ມາເບິ່ງການຄືບໜ້າຂອງເພດານ. ແມ່ນ ເພດານ ແລ້ວກະສີທາສ້າງເນາະ. ສີທາ ບໍ່ແມ່ນສີທາສ້າງອີກເດ້ ສີທາພະ. ສີທາພະ ເອົາພະທາເອງຫວາ? ເອີ ຄູບາ ຄູບາທາເອງ. ໄປທຸກຄົນ ດຽວກິດຈະພາທຸກຄົນເຂົ້າໄປເບິ່ງເລີຍ. ອັນນີ້ເປັນບັນຍາກາດຕອນແລງຕອນທີ່ເລີຍຈັ່ງຊີ້ ນີ້ ວັດກະງາມ ປ້າ ບັນຍາກາດຕອນນີ້ງາມຂະໜາດ. ໄປ ເບິ່ງ ເບິ່ງຂອງ ເອົາ ມີນ້ຳຕົ້ມໝາກໄຮ ໝາກມັນຄັກໆ. ກິນໄດ້ບໍ່? ໝາກອັນນີ້ມັນໝາກໄຮແມ່ນບໍ່? ຄືວ່ານົກໜູເຂົາກໍກິນຢູ່ ກໍບໍ່ຮູ້ຄືກັນ. ໝາກໄຮແມ່ນ ນົກໜູກິນໄດ້ ຄົນກໍຊິກິນໄດ້. ປ້າ ງາມ ປິ່ນໜ້າມາດູ. ອັນນັ້ນ ວ້າວ ບັກງາມ. ງາມ ງາມ ແດດຈ້າເລີຍ. ແຜນການເພິ່ນກະຊິເຮັດເອົາອັນນີ້ອອກ ເອົາອັນເດີ ທາງໂປ່ງນີ້ກັບອັນຫໍກອງຍ້າຍໄປຢູ່ບ່ອນອື່ນໃຫ້ເດີ່ນມັນກວ້າງ. ເຮັດໃໝ່ ຄຸງ ເປີດ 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 ງາມແລ້ວວ່າ ໂອ້ ງາມ ເອີ ງາມແທ້ເວີຍ. ຈັກເພິ່ນກໍເອົາໄປຖາມຈຸແມ່ຈຸພໍ່ຫັ້ນແຫຼະ. ງາມເນາະ ສີໜ້ານີ້ນະ. ກະເຈົ້າຂອງເຈົ້າຜູ້ເຮັດອັນເພດານຫັ້ນແຫຼະ. ນີ້ສີໜ້ານີ້ ອີ່ພໍ່ຊິເປັນສັດທາແຕ້ມຮູບ ພໍ່ຊິເປັນສັດທາແຕ້ມຮູບ ທຳ ອຸ້ຍຕາຍ ນີ້ ງາມແລ້ວ. ໂອ້ຍ ບໍ່ຍາກດອກ ຄູບາເພິ່ນຈັດການເອງ. ກວ້າງແທ້ກວ້າງວ່າ. ນີ້ ເອົ້າ ແມ່ລືມເອົາປຶ້ມມາເນາະ ເພດານ ເພດານ. ລວມທັງໝົດ 34 ບານ 34 ບານ ໄດ້ເງິນບໍລິຈາກຈາກເອັຟຊີຂອງເອື້ອຍອູກັບອ້າຍໂຕ້ຍເນາະ 26,964,000 ປະມານນີ້ແຫຼະ ເອົາໄປປາຍ. ແລະຕອນນີ້ເຮົາຍັງເປັນໜີ້ຊ່າງ ເທົ່າໃດ? 7,054,000. ຕອນນີ້ເຮົາຍັງເປັນໜີ້ຊ່າງຢູ່ທຸກຄົນ. ຕາຍ ເພດານຊ່ຳນີ້ກໍແພງ ແພງ. ໃຜມີຈິດໃຈໃສ່ສັດທາ ແບບຊ່ວຍບໍລິຈາກສ້າງຝາກຕໍ່ຍອດເນາະ 70 20 ເທື່ອແລ້ວເນາະ ບໍລິຈາກໄດ້ ທາງທີ່ກໍໄດ້ ທາງອື່ນກໍໄດ້ ທາງເດີກໍໄດ້ເນາະ. ແຜນການ ແຜນການ ມັນເຮັດໄວ້ແຜນການອີກຄັ້ງໜຶ່ງກໍຄື ເວົ້າດັງໆ ກ້ອງບໍ່ໄດ້ຍິນ. ເວົ້າດັງໆ ໃຫ້ໃໝ່ ເພິ່ນຊິເຮັດປະຕູເຫຼັກ ປະຕູເຫຼັກລະຫວ່າງອັນນີ້ກັບອັນນີ້ ເພິ່ນຊິຈອດເຫຼັກ ຈອດກັນກະໂດຍເປັນເຫຼັກ ແລ້ວກໍເຮັດກ້ອງປະຕູເຂົ້າ ແລ້ວກໍອ້ອມລະບຽງດ້ານນອກ ອ້ອມລະບຽງດ້ານນອກ ເຂົາຊິເຮັດລູກຕິ່ງ ຊິເຮັດລູກຕິ່ງໃສ່ລະບຽງດ້ານນອກ. ເຮົາກໍບໍ່ຮູ້ວ່າງົບຊິເທົ່າໃດເນາະ ແຕ່ວ່າຖ້າວ່າໃຜຢາກສ້າງຢາກເຮັດຫັ້ນນະ ຕິດຕໍ່ມາໄດ້ລະ. ຖ້າວ່າຊິເຮັດປະຕູບໍ່ ຫຼືຊິເຮັດລູກຕິ່ງຫັ້ນນະ ເຮົາກໍຊິໃຫ້ຊ່າງເພິ່ນມາຄຳນວນເບິ່ງວ່າເພິ່ນເອົາໄດ້ເທົ່າໃດ ອັນໃດເທົ່າໃດ ລະເຮົາກໍຊິແຈ້ງໃຫ້ສັດທາຮູ້ເນາະ ຖືກເທົ່ານັ້ນເທົ່ານີ້ຫັ້ນນະ. ແຕ່ສຳລັບເພດານຫັ້ນນະເນາະ ມັນແມ່ນທາງແມ່ກຸກກິກ ພໍ່ກຸກກິກ ເອື້ອຍອູ້ ເອື້ອຍໂຕ້ຍ ຫຼືວ່າທາງບ້ານນີ້ແຫຼະ ເປັນໜີ້ຊ່າງ 7,054,000 ຕອນນີ້ເນາະ. ເບິ່ງ ອັນນີ້ເປັນໃນຫ້ອງນອນ ຫ້ອງພະເພິ່ນຕື່ນກັນ ຫ້ອງນອນແບບກວ້າງໆ ຫ້ອງນອນທຸກຄົນ ສ່ຳອັນຫໍພັກນັກຮຽນຢູ່ວຽງ ນັ້ນແຫຼະເນາະ ສ່ຳຫໍພັກນັກຮຽນຢູ່ວຽງເລີຍ. ນີ້ ອັນນີ້ແມ່ນຫ້ອງນອນ ທີແລກຄິດວ່າເຮັດສີ່ຫ້ອງນອນ ບໍ່ແມ່ນຫວາ? ເຮັດສີ່ຫ້ອງນອນ. ເອີ ເຮັດສີ່ຫ້ອງ. ເອີ ບໍ່ ຫ້ອງດຽວລະ ອັນນີ້ເພິ່ນກະຊິເຮັດແບບເປັນກັນຂະໂມຍ ປະຕູເຫຼັກ ແລ້ວຂ້າງໃນເພິ່ນກະຊິແບບຄັນຊິນອນ ຄັນມີຜ້າມີສົ້ງເພິ່ນມາ ເພິ່ນກະຊິປູໄວ້ນອນ. ເອົ້າ ອຸ້ຍ ອີ່ຫຍັງ? ໄດ້ນ້ຳມາຈາກຕູ້. ໂອ້ ຕື່ນເບິດ ຄິດວ່າຜີຫຼອກ. ບໍ່ ນີ້ ວາງແບບໃດລະບັດນີ້? ຈົນວ່າຕື່ນ. ມັນຊິອອກໂຕ ແຊ່ໄວ້ເລີຍ ແຊ່ປະນີ້ເລີຍ. ອັນສີນີ້ມັນອອກຢູ່ເນາະ ແຕ່ຢ່າແນວນີ້ເນາະ. ຄູບາ ຢ່າແນວບໍ່ອອກ ເອົານ້ຳມາຂູດເອົາ ເພາະວ່າເພິ່ນເຮັດເພດານເນາະ ເພິ່ນນັ້ນເນາະ. ອັນນີ້ກໍຄູບາເພິ່ນກໍ ຄູບາເພິ່ນກໍຂະຫຍັນຂະໜາດໃດ ເນາະ ຕິດກະໂຫຼອີກ ເຮັດກະຊ່າງ ແຕ່ວ່າເພິ່ນຂະຫຍັນຄົນດຽວ ເພິ່ນຕິດກະໂຫຼຈົນໝົດ ຈົນໝົດທຸກປີເລີຍ. ແລ້ວກະ ອັນ ເພິ່ນຫາສີອີກມື້ນີ້ ຈັກພະສະໂປງຈົນຍັງປົນກັນເລີຍ. ວັດພະທຳ ວັດພະທຳ ຫາລູກຫາກິນໄດ້. ອັນສີນີ້ມັນບໍ່ຍາກເນາະ ເນາະ ຢ່າແນວມັນແລ້ວຍັງບໍ່ຂູດເນາະ. ເອົ້າ ອັນ ຊິເວົ້າອັນໃດລະວະ ລືມ. ພໍຢູ່ຕິ ທາງຫຼັງເປັນຈັ່ງໃດ? ໂອ້ ທາງຫຼັງຍັງໜ້ອຍດຽວນະ ທາງຫຼັງນະ ບໍ່ທາກໍໄດ້. ວ່າຍັງແຕ່ດ້ານຫຼັງນີ້ໄປໄດ້ໂມເມັນໝົດຫວາ? ງາມເດ້ສີນີ້ ທຸກສາມທິດບໍ່ມີລູກ ທຸກສາມທິດ. ຈັກແລ້ວ ດຽວ ງາມ ໂອ້ຍ ທຸກຄົນ ງາມເດ້ທຸກຄົນ ສວຍ ສວຍ ນີ້ ງາມໆ ທຸກຄົນ. ຂອບໃຈ FC ໃຈບຸນໃຈສັດທາທີ່ມາຮ່ວມສ້າງວັດບ້ານນ້ອງກຸກກິກເດີ. ແລ້ວຫຼັງໜຶ່ງລະ ຍັງອີກຫຼັງໜຶ່ງ. ຫຼັງນີ້ກະຍັງອີກບໍ່ດົນປານໃດຕິ ໃກ້ຊິແລ້ວແລ້ວ ຖ້າມີເງິນ. ໂອ້ ເປັນໄຂ້ທຸກຄົນ. ມາດ ເບິ່ງງາມ ສີກະໂຫຼ ສີກະໂຫຼກັບສີແຜ່ອັນ ກັບສີເຮືອນນີ້ຄືກັນເລີຍ ງາມໆ ມັນເຄົ້າດຽວຂະໜາດ. ງາມເລີຍ ເຮົາມັກເລີຍ. ມັນກະອອກ ແຕ່ວ່າມັນກະອອກໄດ້ຫັ້ນ ຖູອັນຢາແນວນີ້ ຂະໜາດເຮົາເກີບຖູຍັງອອກເດ້. ອັນນັ້ນ ອັນທີ່ມັນອອກຫັ້ນນະ ຕູ້ຢາແນວນະ ເປັດ ຈະກ້ອງຫຼືຈະກ້ອງ ເດ້ ນີ້ມັນກະອອກເດ້ ມັນກະອອກຢູ່. ເອົາລົດ ເອົາເລີຍ ເອົາສະໄລກໍໄດ້. ໂອ້ ມັກເວີຍ ງາມເລີຍວັດນີ້ ເອີ ງາມ ມັກສີມັນ ສີບໍ່ເຂັ້ມ ເຮົາມັກສີຈືດໆ. ເຂົາຖາມໝົດແລ້ວຫັ້ນບໍ່? ບໍ່ແມ່ນວ່າເຂົາຖາມໝົດແລ້ວ ປຸດປ່ຽນກຸຕິໄດ້ບໍ່? ຊີ້ໝົດບໍ່? ເຮົາຖ້າຊີ້ເບິດແລ້ວໄດ້ພໍ່ ບໍ່ແມ່ນເນາະ. ມາເກັບໃບພູໄປໃຫ້ແມ່ຕູ້ບໍ່ແມ່? ໃສ່ ເອົາ ມື້ເຊົ້ານີ້ເຈົ້າກໍມາ ເອົາ ໄອ້ລິບມາຖ້ານີ້. ໂອ້ ໂຄດງາມເລີຍ. ອັນນີ້ກໍຄືຫ້ອງນອນເພິ່ນແມ່ນບໍ່? ຕິດແອໃຫ້ເພິ່ນພ້ອມ ມັນຈຶ່ງບໍ່ຮ້ອນ. ເອົາເລີຍ ຄິວຊີຕອນນີ້. ມື້ໃດເພິ່ນຈຶ່ງຊິລົງມາພັກຢູ່ນີ້ເນາະ. ຫ້ອງນອນຫັ້ນເຂົ້າໄດ້ແລ້ວ ຫ້ອງນອນນະ. ແມ່ນລະບໍ່? ເອົາຫຼາຍຄົນມາຮຸ້ງຊ່ວຍກັນ ເອົາຫຍັງນ້ອຍໆມາຂູດໆໆໆອອກຫັ້ນນະ. ລວມບ້ານເລີຍເນາະ. ລວມບ້ານກະຊິມາຢູ່ບໍ່ ປະມານ 10 ຄົນຕິ. ສາລະວັດແນວໂຮມ. ເຊິ່ງພໍມື້ນັ້ນເຫັນເພິ່ນກໍໄປຊຸມພະ ແຕ່ອີ່ພໍ່ຄືບໍ່ໄດ້ໄປຊັ້ນ? ເອົາຜູ້ໜຶ່ງໄປກໍແລ້ວ. ເຫັນເພິ່ນໄປກັບຕູ້ດູມ ໄປກັບຕູ້ດູມ. ວ່າປະຊຸມອັນໃດອີກ? ໄປເລີຍວ່າ ປະຊຸມມາເດີຕູ້ ປະຊຸມມາເດີ. ຄົນ ອັນນີ້ກໍຄືວັດທີ່ທຸກທິກມາຖ່າຍໃຫ້ທຸກຄົນໃນມື້ນີ້ເນາະທຸກຄົນເນາະ ກໍຄືເປັນກຸຕິວ່າ ກຸຕິ ເປັນບ່ອນທີ່ເພິ່ນພັກນອນຢູ່ເນາະທຸກຄົນເນາະ. ຄືເຮົາຍັງເປັນໜີ້ຊ່າງຢູ່ທີ່ 7 ລ້ານເທົ່າໃດ? 54 ພັນ. 7 ລ້ານກັບ 54 ພັນເນາະທຸກຄົນເນາະ ຕອນນີ້ເນາະ ເພາະວ່າເຮົາຈ່າຍເງິນໃຫ້ເພິ່ນບໍ່ຄົບ ເພາະວ່າເງິນຍັງບໍ່ພໍເນາະ. ເງິນລວມບ້ານກໍບໍ່ມີແລ້ວແມ່ນບໍ່? ເງິນລວມບ້ານກໍມາເຮັດປີ້ເຮັດຫຍັງນີ້ແຫຼະ ໝົດແລ້ວທຸກຄົນ. ກໍຊິໄດ້ສ່ຳນີ້ແຫຼະທຸກຄົນ ແຕ່ວ່າວັດຍັງບໍ່ທັນສຳເລັດເທື່ອ ເພາະວ່າຍັງບໍ່ທັນມີປະຕູ ແລ້ວກະອັນນັ້ນກໍ ລະບຽງຕົກແຕ່ງທາງໜ້ານີ້ແຫຼະ ກໍຍັງບໍ່ມີລະບຽງ ແລ້ວກະອັນປະຕູເນາະທຸກຄົນເນາະ. ຖ້າໃຜຢາກເປັນສັດທາກໍສາມາດທັກມາຫາເອື້ອຍອູ້ ເອື້ອຍໂຕ້ຍ ຫຼືວ່າກຸກກິກ ຫຼືວ່າມີນາກໍໄດ້ເດີທຸກຄົນເດີ ເພາະວ່າເຮົາສີ່ຄົນກໍພາກັນສ້າງວັດນີ້ແຫຼະ ເພາະວ່າບໍ່ໄດ້ໄປທາງໃດເນາະທຸກຄົນເນາະ ຊ່ວຍໆກັນໄປຄົນລະເລັກຄົນລະນ້ອຍ. ວັດອັນນັ້ນກໍສ້າງປະມານປີໜຶ່ງສອງປີພຸ້ນເນາະແມ່ເນາະ ແມ່ນບໍ່? ສອງສາມປີແລ້ວ ພໍດີກຸກກິກເລີ່ມ ຖ່າຍຄລິບ ເລີ່ມຖ່າຍຄລິບ ບໍ່ນະ ຕອນເຮົາມາເລີ່ມ ເຮົາເຮັດຄລິບປຶບມາ ພໍດີວັດແລ້ວພາຍໃນປີໜຶ່ງຫຼືວ່າສອງປີນີ້ແຫຼະເນາະ ຮອດປີຫຼືວ່າສອງປີນີ້ແຫຼະທຸກຄົນ. ຄວາມວ່າໄວ ເພາະວ່າມີ FC ໃຈດີຫຼາຍໆຄົນທີ່ມາຊ່ວຍກັນເນາະທຸກຄົນເນາະ ເພາະວ່າຖ້າບໍ່ມີ FC ນີ້ກໍຊ່ວຍກັນກໍຄື ບໍ່ຊ່ວຍກັນກໍຄືຊິບໍ່ແລ້ວເດ້ ເພາະວ່າພະຍານາກ ໂອ້ຍ ພະຍານາກໂຕໜຶ່ງກໍລວມບ້ານເຮົາ 3 ປີກໍຊິໄດ້ຢູ່ເນາະ. ພະຍານາກກໍແພງໆເດ້ເນາະແມ່ເນາະ. ແມ່ນ ແລ້ວກໍເພດານອີກ ບັດນີ້ແລ້ວກໍລວດລາຍທີ່ເພິ່ນໄດ້ແຕ້ມອີກ ບັດນີ້ນະ ວາງມາບັດນີ້ນະ ທີ່ເຮົາເອົາອັນນີ້ອອກ ເພາະວ່າມັນອັນນັ້ນໂພດ ແລ້ວມັນເກົ່າໂພດ ແລ້ວວັດເພິ່ນໂຕນັ້ນຕັ້ງແຕ່ເປີດບ້ານ ແຕ່ວ່າເພິ່ນເກົ່າຢູ່ ແຕ່ວ່າເພິ່ນຊິບໍ່ມ້າງອອກ ເພິ່ນຊິບູລະນະໄວ້ແບບເປັນຂອງດັ້ງເດີມຫັ້ນນະ. ແຕ່ວ່າພະເພິ່ນບໍ່ກ້ານອນ ເພິ່ນກໍຊິມານອນຢູ່ພີ້ຫັ້ນນະ. ແຕ່ວ່າເຮົາເສຍດາຍອັນນີ້ນະ ໂຕເກົ່ານະ ເນາະ ແຕ່ວ່າມັນ ເພິ່ນມານ້ຳໄວ້ ເອົານ້ຳມາອັນນັ້ນໄວ້ ແຊ່ໄວ້ວ່າເພິ່ນວ່າ ໝັກໄວ້ແລ້ວກະ ເຄຍເທື່ອເລັກເທື່ອລະນ້ອຍ ເນາະ ໄປໄດ້ເນາະ ງາມເນາະ. ໄປ ເຮົາໄປຣີວິວເບິ່ງວັດຜ່ານມາ ຊີ້ກະໝົດກ່ອນ ໃຫ້ອັນນັ້ນ ໃຫ້ສາລະວັດເພິ່ນໄປຊື້ມາໃໝ່ອີກ ກິນໄດ້. ເຮົາຫັ້ນກໍມີ ໂອ້ຍ ເວົ້າບໍ່ຄັກ ມັນເປັນໄອແລ້ວມັນຄັນໆຄໍ ແລ້ວມັນສຽງແຫບໆ ໄປ. ເຮົາມີກຸຕິອີກອັນໜຶ່ງເນາະແມ່ເນາະ ຫຼັງໜຶ່ງເນາະ ຢູ່ທາງຫຼັງ ອັນເປັນດອນເກັບເຄື່ອງ ເກັບເຄື່ອງກອງບຸນ. ຕະກີ້ເພິ່ນກະເຮັດໃຫ້ພະຫັ້ນແຫຼະລະ ເປັນ ມັນ ແລ້ວກະເອົາເຄື່ອງກອງບຸນ ເຄື່ອງຫຍັງເຂົ້າໄປໄວ້ຫັ້ນ ສອງຫ້ອງກະພໍດີເຕັມ. ເພາະວ່າເຮົາຫັ້ນມັນກະບໍ່ມີຫຍັງ ເອົາໄວ້ຢູ່ເຂົາກະ ທຸກຄົນ ງາມເພັງຕົວນີ້ນະ. ຖ່າຍຮູບເນາະ ແຕ່ວ່າຄົນຫັ້ນດຳເພັງກະເດ້ ດຳປຶກເລີຍ. ສຸກ ກິນຫຼາຍໆ ກະເພາະ. ວ່າຖາມນ້ອງສີດາໄປສຸດລະ. ກຸຕິໂຕເກົ່າ ເພິ່ນຊິປ່ຽນກະເບື້ອງ ປ່ຽນຫຍັງ ແລ້ວກະທາສີແອ້ມໃໝ່ໆ ໃຫ້ມັນແບບບູລະນະໄວ້. ໃຈຈິງໆ ຫັ້ນຢາກໄດ້ອັນໜຶ່ງ ຢາກໄດ້ສາລາບ່ອນນັ່ງໃຫ້ພະນະ ເນາະ ຄັກເນາະ. ຄົນຍ່າງມານີ້ນະ ເບິ່ງບຸນບັ້ງໄຟເນາະ. ແມ່ນ ຢາກໄດ້ມາບຸນບັ້ງໄຟ. ຖ້າໃຜຢາກເປັນສັດທາທັກມາເດີທຸກຄົນເດີ. ຖ້າເພິ່ນໄດ້ໂຕນີ້ນີ້ ປາດ ເກີດຊາດໜ້ານີ້ງາມເລີຍເດ້ ເພາະວ່າວິວຢູ່ນີ້ງາມເດ້ເນາະ. ແຕ່ເບິ່ງຢູ່ຮອບເນາະ ຖ້າເຮືອນກຸກກິກຢູ່ແຄມນ້ຳຊານ ກຸກກິກຊິເຮັດແບບນີ້ແຫຼະເນາະ. ເນາະ ອູຢາກໄດ້ດິນແທ້ ຫາຊື້ດິນວັດ ນີ້ທຸກຄົນ ແບບນີ້ນະ ເປັນນ້ຳເປັນຫຍັງຄັກ. ອັນນີ້ກະ ໃຫ້ຄູບາ ສະພາບຕົວຈິງ ໂຕນີ້ນະ ເບິ່ງແມ່ ເບິ່ງຫຼັງຄາແມ່ ກຸກກິກຢາກໄດ້ໂຕນີ້ນະ ມີງົບປະມານ 20 ລ້ານໄປ ທຳໄມເນາະ ປະມານນັ້ນພຸ້ນແຫຼະ ປະມານ 20 ລ້ານກີບນີ້ນະທຸກຄົນ ເຮັດສາລາໃໝ່ນີ້ນະ. ແບບເຮົາເຮັດງາມໆ ເພາະວ່າບ້ານເຮົາຫັ້ນມັນມີງານບຸນບັ້ງໄຟເດ້ ເພິ່ນຊິຈູດຢູ່ນີ້ ແຕ່ກະຄັກເບິ່ງ ພຸ້ນໃສ່ນ້ຳຊານງາມ. ມື້ແລງກິກຖືກເລກກ່ອນ ກິກຊິເຮັດໃຫ້ຄັກໆ. ມື້ແລງຄັນແມ່ກຸກກິກ ຫຼື ກຸກກິກຖືກ 400 ຫຼື 800 ຊິເປັນສັດທາ ແມ່ນ ຊິເປັນ ສາລາແຄມນ້ຳ. ສາລາແຄມນ້ຳ ເດີທຸກຄົນເດີ ໃຜຢາກເປັນສັດທາສາລາແຄມນ້ຳ ທັກມາຫາກິກເດີ ກິກຊິອອກໄອເດຍໃຫ້ງາມໆ ເພາະວ່າກິກຢາກເຮັດມາດົນແລ້ວ ແຕ່ວ່າກິກບໍ່ມີເງິນ. ອັນນີ້ກໍຄືແຄມນ້ຳຊານ ນ້ຳໄຫຼລົງເລີຍເນາະ ແລ້ວກໍເປັນຕາຟັງເລີຍອັນນີ້ ງາມທຸກຄົນ ຢູ່ແຖວນີ້ນະ ນ້ຳແພງໆ ແລ້ວມັນໃສກວ່ານີ້ ໂອ້ຍ ຄັກສຸດ. ແລ້ວເບິ່ງແມ ຢາກໃຫ້ໄດ້ໄມ້ໄປເຊີງນີ້ ເບິ່ງແປ້ນນີ້ພໍແຮງ ອອກຟ້າຂຽວດີ ແບບຢາກໃຫ້ຄູບາເພິ່ນລົງມານອນຢູ່ເຢັນເນາະ ນອນຢູ່ນີ້ເນາະ. ຄູບາ ອັນນີ້ແມ່ກໍຊິອະທິບາຍເລື່ອງວ່າຈັ່ງໃດ ຕຳແໜ່ງຂອງຄູບາບ້ານເຮົາ ຈະມີຕຳແໜ່ງທີ່ສູງທາງສົງເນາະ ເພາະວ່າເມືອງລ່ອງຊານ ກໍຄືມີເຈົ້າເມືອງສົງເນາະ ເຈົ້າເມືອງສົງກໍຄືເຈົ້າອາວາດວັດບ້ານຄອນວັດເມືອງລ່ອງຊານ ຮອງເຈົ້າເມືອງກໍຄືຄູບາບ້ານເຮົາເນາະ ເພິ່ນກໍມີ ມີ ກຽດຕິສັກສູງຢູ່. ກຸກກິກໄດ້ໄປເປັນໄປ ກຸກກິກກໍໄດ້ໄປເລືອກຕັ້ງນຳເພິ່ນຢູ່ ແຕ່ວ່າເຮົາກໍບໍ່ຮູ້ເວົ້າເນາະ ທາງພະທາງສົງເພິ່ນວ່າກຽດຕິຍົດກຽດຕິສັກ ອັນນີ້ເພິ່ນລະດັບເດີ ລະດັບເດີ ອວສ ອວສາ ຍັງບໍ່ຮູ້. 5 ປີເລືອກເທື່ອໜຶ່ງ ຄ້າຍໆຄືເຈົ້າເມືອງເຈົ້າແຂກ. ໄປຣີວິວວັດຕໍ່. ຊ່າງພາບ ຊ່າງແຕ້ມພາບນີ້ເພິ່ນກໍຊິມາຢາມບ້ານເຮົາເນາະ ມາທາງພີ້ ເພິ່ນຊິມາຢາມບ້ານເຮົາ ແລ້ວກໍເລີຍພໍກຸກກິກຊິເປັນສັດທາແຕ້ມສີໜ້າທາງໜ້າເນາະ ແລ້ວກະທາງຂ້າງກະຊິແມ່ນພໍ່ຕູ້ທີ່ເຮັດອັນລ້າງອັນນັ້ນຢູ່ຫັ້ນເນາະ ເພິ່ນຊິເປັນສັດທາ. ພະພຸດທະມາສຕາ ອັນນີ້ເປັນພະເດັ່ນທຸດົງ ແລະ ອັນນີ້ຈະເປັນ ເຈົ້າແມ່ທໍລະນີ ແມ່ນບໍ່? ເຈົ້າແມ່ທໍລະນີ ຫຼືວ່າ ນາງອັນນັ້ນ ນາງຜົມຫອມ ກາງຄືນກໍສ່ຽວຢູ່ເດ້ເນາະ. ອັນນີ້ກໍເປັນທາງຫຼັງເນາະ ທາງຫຼັງເຮົາທາ ເຮົາຊິເປັນສີສົ້ມເນາະ ຕອນນັ້ນກຸກກິກກັບພໍ່ກັບແມ່ມາທາ. ນີ້ ອັນນີ້ຕຳອິດກໍວ່າຊິເຮັດກຸຕິ ແຕ່ວ່າມັນເປັນຫຼັງນ້ອຍຄັບແຄບ ກໍເລີຍເອົາໄວ້ເຄື່ອງ ໄວ້ຫໍ່ກອງ ໄວ້ຫຍັງ. ອັນນີ້ກໍຊິເປັນຕົ້ນໂພໃຫຍ່ນີ້ແຫຼະ ເລີ່ມມາບົນບານສານກ່າວຫວຍ ມັນກໍຊິອອກຢູ່ໝ່ອງນີ້ແຫຼະ. ເຄຍເບິ່ງດູ ເອົາແປ້ງໂພະດູ. ຢ້ານຕົ້ນໂພນະ ນີ້ ທຸກຄົນ ກະຊິເປັນປະມານນີ້ເລີຍ. ມາ ຢືນຢູ່ນີ້ກ່ອນ ເອົາຈັກຊັອດກ່ອນ. ດ້ານນີ້ງາມ. ນີ້ກໍຄືພະຍານາກເນາະ ນີ້ເປັນຄົນໜຶ່ງໃນທີ່ຢ້ານພະຍານາກ ຕັ້ງແຕ່ຕອນໄປໄທກັບໄປອູ່ ແລ້ວພະຍານາກນອນຢູ່ນ້ຳນະ ກະຢ້ານ ກະຢ້ານ ກະຢູ່ອັນຫຍັງວະ ຢູ່ໜອງຄາຍ. ງາມຂະໜາດເນາະ ງາມ ວັດໂພນມ່ວງ. ເບິ່ງຕົວຈິງຫັ້ນນະ ແລ້ວແສງແດດມັນຄືກັນເບິ່ງຕົວກັບຄືນ ເນາະ ງາມແທ້ ແສງສະຫວ່າງເອົາແທ້ເອົາວ່າ. ໝົດເມືອງລ້ອງຊານ ວັດໂພນມ່ວງຊິງາມກ່ອນໝູ່ ເພາະວ່າດ້ວຍຈິດໃຈໃສ່ສັດທາຈາກ FC ຫຼືວ່າສັດທາທຸກຫົນແຫ່ງເນາະ ທີ່ມາຄອຍຊັບພອດຊ່ວຍເຫຼືອ ບໍລິຈາກທຳບຸນທຳທານກັບວັດບ້ານເຮົາ ທຸກສາລະທິດ ໄທ ລາວ ຕ່າງປະເທດ. ຕ່າງປະເທດກໍບໍ່ແມ່ນມີປະເທດດຽວເດ້ ມີຫຼາຍປະເທດເນາະ. ມັນກໍຊິມານຳກຸກກິກ ຕຸກຕາ ເອື້ອຍອູ່ ໃນຕອນນັ້ນ. ແລ້ວກໍຄືເປັນປະມານນີ້ແຫຼະທຸກຄົນ ງາມໆ ເບິດເມືອງນີ້ ບໍ່ແມ່ນວັດເຮົານີ້ກໍງາມກວ່າໝູ່ເລີຍ. ເບິດເມືອງລ້ອງຊານ ວັດບ້ານເຮົາງາມກວ່າໝູ່ ໝົດແຂວງໄຊສົມບູນ. ເອົ້າ ວັດອັນໄຊສົມບູນເຮົາກໍຂຶ້ນໄປເທິງນັ້ນກໍ ເອົາ ບາງເທື່ອເຂົາ ບາງທີເພິ່ນເຮັດໃໝ່ກໍບໍ່ຮູ້ ແຕ່ວ່າເນື້ອທີ່ມັນກໍຊິແຄບກວ່ານີ້. ຈັ່ງໃດກໍຕ້ອງຂໍຂອບໃຈ FC ໃຈບຸນຫຼາຍໆເດີ ທີ່ມາຊ່ວຍສ້າງວັດເນາະທຸກຄົນເນາະ. ຖ້າເພື່ອຢາກເປັນຈິດໃຈໃສ່ສັດທາກໍມາຮ່ວມສ້າງໄດ້ເລີຍທຸກຄົນ. ກໍຄືມີກຸຕິ ແລ້ວກະຖ້າເປັນໄປໄດ້ ກຸກກິກຢາກໄດ້ອັນສາລາແຄມນ້ຳໃຫ້ພະຢູ່ ບໍ່ເອົາກວ້າງກໍໄດ້ນະເນາະ. ເອົາກວ້າງກໍດີເນາະ. ມັນກໍຕ້ອງປະມານ 4 ແມັດ ຍາວ 5-6 ແມັດໄປຈັ່ງຊີ້ແຫຼະ. ງາມເດ້ທຸກຄົນ ຖ້າເຮັດຢູ່ຫັ້ນນະ ໂອ້ຍ ເກີດໄປຊາດໜ້ານີ້ເປັນຜູ້ຫຼໍ່ຮູບງາມໂລດແຫຼະ. ໄປທຸກຄົນ ດຽວຄລິບນີ້ນ້ອງກຸກກິກໄປກ່ອນເດີທຸກຄົນເດີ. ກຸກກິກຊິໄດ້ໄປຮຽນເພີ່ມ English ແລ້ວ. ດຽວກຸກກິກຂໍຕົວລາໄປກ່ອນທຸກຄົນ ເຈີກັນໃນຄລິບວິດີໂອໜ້າເດີ. ຖ້າໃຜມັກຄລິບນີ້ ຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈກຸກກິກເຮັດຄລິບຕໍ່ໄປ. ຄລິບນີ້ໄປກ່ອນ ສະບາຍດີ ບາຍບາຍ. ຄລິບໜ້າກຸກກິກຊິມາເລົ່າປະສົບການການໄປຮຽນພາສາອັງກິດແຕ່ນ້ອຍຈົນໃຫຍ່ ຊິໃຫ້ອ່ານຈັກປຶ້ມໜຶ່ງ.